ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ສະບາຍດີໃນຍາມເຊົ້າໆເນາະພີ່ນ້ອງ. ມື້ນີ້ກໍຄືຕື່ນເຊົ້າມາເນາະພີ່ນ້ອງ ກະພ້ອມກັບບັນຍາກາດດີໆແບບນີ້ແຫຼະ ເພາະວ່າມື້ຄືນນີ້ກະຝົນຕົກຢອກໆແຢກໆເນາະ. ນຸ່ນກະມື້ຄືນນີ້ກະໄດ້ໄປກ່ານຂຽດເນາະ ໄປໄຕ່ຂຽດຫັ້ນແຫຼະພີ່ນ້ອງ ເພາະວ່າກະດົນແລ້ວທີ່ເຮົາບໍ່ໄດ້ໄປໄຕ່ເນາະ. ມື້ຊືນນີ້ໄຕ່ໜ້ອຍໜຶ່ງເນາະ ແຕ່ວ່າໄຟສາຍຂອງເຮົາໝົດໄຟ ມື້ນັ້ນໄຟດັບເນາະ ມື້ວານນີ້ໄຟບໍ່ດັບ ແຕ່ວ່າຂຽດກໍບໍ່ຄ່ອຍໄດ້ຍິນເນາະພີ່ນ້ອງ. ນີ້ໃຫ້ພີ່ນ້ອງເບິ່ງເນາະ ການຂຽດ ໄຕ່ຂຽດມື້ວານນີ້ເນາະ ໄດ້ໜ້ອຍໜຶ່ງພີ່ນ້ອງ. ນີ້ໃຫ້ພີ່ນ້ອງເບິ່ງນຳກັນ ໄຕ່ຕອນກາງຄືນເນາະ ວ່າຊິພາພີ່ນ້ອງໄປໄຕ່ແລ້ວ ແຕ່ວ່າມັນບໍ່ໄດ້ຍິນສຽງກົບສຽງຂຽດຫຍັງນີ້ ຖອກໃສ່ນີ້ເນາະ. ມື້ວານນີ້ໄດ້ປະມານນີ້ ມື້ວານນີ້ໄດ້ຫຼາຍໜ້ອຍໜຶ່ງເນາະ ມື້ນີ້ໄດ້ໜ້ອຍ ນີ້ ໄດ້ບັກໜ້ອຍໆເນາະ. ແຕ່ວ່າອັນ ເຮົາກໍໄດ້ຍິນແບບສຽງກົບສຽງຫຍັງຢູ່ ແຕ່ວ່າກະຄືວ່າໄປຊອກຢູ່ໃສກໍບໍ່ເຫັນເນາະພີ່ນ້ອງ. ແຕ່ວ່າໄດ້ຍິນສຽງກົບນີ້ປະມານສອງໂຕນີ້ແຫຼະພີ່ນ້ອງ ກະບໍ່ໄດ້ຍິນຫຍັງ. ໄປເລາະຊອກກໍບໍ່ເຫັນ ບໍ່ແມ່ນບໍ່ໄດ້ຍິນ ຍິນສຽງມັນຢູ່ ແຕ່ວ່າໄປເລາະຊອກຢູ່ໃສກໍບໍ່ເຫັນເນາະ. ກໍໄດ້ຂຽດໜ້ອຍໜຶ່ງ ມັນກໍບໍ່ອອກຫັ້ນແຫຼະ ເພາະວ່າມື້ວານມັນຝົນຕົກ ມັນຄອຍຫັ້ນນະ ມັນບໍ່ຕົກແຮງຄືມື້ຊືນນັ້ນ. ມື້ຊືນ ໂອ້ ທັງຝົນຕົກ ທັງຟ້າຜ່າ ທັງໄຟດັບເນາະ ຍາກສຸດມື້ຊືນນີ້. ກິນເຂົ້າກໍບໍ່ມີທອກມີທຽນມີຫຍັງແຫຼະ ນັ່ງຍຸບໆຍັບໆກິນ ໂອ້ຍ ຫຍຸ້ງຍາກ. ພີ່ນ້ອງ ມື້ນີ້ກໍຊິພາພີ່ນ້ອງເນາະ ໄປເບິ່ງກິດຈະວັດປະຈຳວັນເຮົາໃນຍາມເຊົ້າເນາະ. ກະປົກກະຕິເຮົາກໍບໍ່ໄດ້ແຕ່ງຢູ່ຄົວກິນໃນຍາມເຊົ້າຢູ່ແລ້ວ. ເຊົ້າແບບນີ້ກໍພໍ່ແມ່ ບາງມື້ກໍພໍ່ແມ່ກໍເອົາຂອງຢູ່ຂອງກິນຢູ່ເຮືອນ ເຂົາເຈົ້າແຕ່ງກິນຢູ່ເຮືອນ ແລ້ວກໍເອົາມາໃຫ້ເນາະ ເພາະວ່າຢູ່ພີ້ມັນກໍບໍ່ມີແນວຊິແຕ່ງກິນ. ຄັນວ່າມື້ຊອກໄດ້ກໍແຕ່ງກິນຢູ່ພີ້ ແຕ່ວ່າມື້ຊອກບໍ່ໄດ້ກໍບໍ່ໄດ້ແຕ່ງຢູ່ພີ້ເນາະ ມີແຕ່ວ່າເຂົາເຈົ້າເອົາຢູ່ເຮືອນມາໃຫ້ກິນເນາະ. ດຽວຊິພາພີ່ນ້ອງໄປເກືອເປັດເກືອໄກ່ກ່ອນເນາະ ເພາະວ່າມື້ນີ້ກະເປັນມື້ທີ່ແບບວ່າ ພໍ່ວ່າຈະຂາຍງົວແລ້ວເນາະ ຈະຂາຍງົວອອກແລ້ວພີ່ນ້ອງ. ເບິ່ງງົວຂອງເຮົາແດ່ ອາກາດດີ. ໂອ້ຍ ຄືຊິອອກເຫັດໄດ້ບຶດໜຶ່ງລະພີ່ນ້ອງເດ້. ນີ້ ມັນອອກເຊື້ອມັນລະໄດ໋ນີ້ ເຊື້ອເຫັດເນາະ ມັນອອກຈັ່ງຊີ້ແຫຼະ ກ່ອນຊິອອກເຫັດນະ. ນີ້ ລຳຍອກລຳໄຍນີ້ກໍງາມເນາະ ດອກໄມ້ເຕັມ. ໝາກມ່ວງນີ້ຄືວ່າຊິຫຼາຍ ແຕ່ວ່າບາດຍາມມັນນັ້ນມາໝາກແທ້ ມາໝາກບໍ່ແມ່ນ ບາດຝົນຕົກມາແທ້ແລ້ວມັນອອກໝົດເນາະ ດອກອີ່ຫຍັງຕົກໝົດ ຍັງເຫຼືອໜ້ອຍໜຶ່ງ. ນີ້ພີ່ນ້ອງ ຍິນດີນຳສະເໜີ ຊ່ວງນີ້ຈະຫາລາຍໄດ້ຈາກການຂາຍໝາກມັນ. ນີ້ເນາະພີ່ນ້ອງ ໝາກມັນ ເຮົາຊິຂາຍຊ່ວງສົງການນີ້. ນີ້ຕົວຈິ້ວເລີຍ ໝາກມັນອັນນີ້ເຂົາເຈົ້າເອີ້ນໝາກມັນແກ້ວເນາະ ຢູ່ໃນມັນຈະເປັນເນື້ອສີສົ້ມ ແລ້ວມັນກໍສົ້ມ ເໝາະແກ່ການກິນຍາມຮ້ອນນີ້ ເຕັມຕົ້ນເລີຍພີ່ນ້ອງ. ອຸດໜູນໄດ້ເດີ. ກຳລັງສຸກເລີຍ ນຸ່ນວ່າອີກປະມານ 3-4 ມື້ແລ້ວຈຶ່ງຊິຂາຍ ເພາະວ່າອັນນີ້ມັນຍັງສຸກບໍ່ດີເທື່ອເນາະ ມັນຍັງມີອັນດິບຫຼາຍໂພດຫັ້ນນະ. ແຕ່ປົກກະຕິເຂົາເຈົ້າຕຳອັນດິບຫັ້ນແຫຼະ ຕຳແລ້ວໂລະຂາຍຢູ່ບ້ານນະ ແຕ່ວ່າມັນບໍ່ຄ່ອຍມີໝາກມັນແກ້ວນີ້ ມັນຈະເກີດໜ້ອຍສຸດຍາມນີ້ຫັ້ນນະ. ຄັນວ່າຊ່ວງເດືອນ 5 ເດືອນ 6 ແລ້ວມັນຈະມີໂຕໝາກມັນໃຫຍ່ຫັ້ນເກີດຂຶ້ນເນາະ ແຕ່ວ່າອັນນີ້ມັນສຸກໜ້ອຍຫັ້ນນະ ມັນມີກົກມັນໜ້ອຍ ປະມານນີ້ເນາະ. ໂອ້ ສົ້ມແທ້ສົ້ມວ່າ ຈິ້ວເສຍດາຍ. ເອົາໂຄກ່ອນ. ເປັດນີ້ຄືຈະຫິວເຂົ້າ ຫິວເຂົ້າ ມັນກໍຍອມຫິວອັນອາຫານຫັ້ນນະ ແຕ່ລະມື້ ເປັດນີ້ໜັກກວ່າໝູ່. ຍ່າງມາສວນເອີຍພີ່ນ້ອງ ຝົນຕົກມາກໍບັນຍາກາດມັນກໍດີ ແລ້ວກໍທ້ອງຟ້າກໍຄືວ່າແຈ່ມໃສ ບໍ່ມີເມກຝຸ່ນຫຼາຍຫັ້ນນະ ບໍ່ມີຝຸ່ນຫຼາຍຫັ້ນນະ ວ່າສະອາດສະອ້າງດີ. ໂອ້ ມ່ວນ ບໍ່ມີຜູ້ໃດກິນຫຼາຍມື້ແລ້ວເດ້ນີ້. ບໍ່ທັນລົງມາກິນ ວຽກຫຼາຍໂພດ. ເອົາ ກິນສົດໆແບບນີ້ເລີຍ ເພາະວ່າຝົນຕົກ ລົງມາແລ້ວແຂ້ວດຳ ມາເລີຍ. ມີໝາກໄມ້ຫຼາຍຊະນິດໃນສວນຊ່ວງນີ້. ຊ່ວງແລກນີ້ເປັນໝາກຫຼອດເນາະ ໝາກຫຼອດສຸກ ແລ້ວກະມາຕໍ່ໝາກໝັ້ນຕໍ່ຫຍັງ ແຕ່ຕື່ນເຊົ້າມາແລ້ວມາກິນສົ້ມ ມັນກໍເຈັບທ້ອງ. ນີ້ພີ່ນ້ອງ ຊາຍເຂົາເຈົ້າມາຖອກຍັງເຫຼືອສ່ຳນີ້ ຝົນຕົກໃສ່. ກ່ອນຊິໄດ້ໜອງປອງໜອງປານີ້ບໍ່ແມ່ນງ່າຍ ຕ້ອງໄດ້ຕັກຊາຍຢູ່ພີ້ນະ ຍູ້ລໍ້ຂຶ້ນເມືອເທິງພູພຸ້ນ ຄັນບໍ່ຍູ້ກໍບາງມື້ກໍເປ້ເອົາ. ຄວາມໜັກໜາເນາະ ທັງດິນຈີ່ ກ່ອນຊິໄດ້ໜອງປາກໍສ່ຳນັ້ນ ມັນບໍ່ແມ່ນເລື່ອງງ່າຍເລີຍ. ໜຶ່ງມາລົງທຶນ ສອງມາເຫື່ອແຮງ. ຄັນວ່າລົງທຶນຢ່າງດຽວ ບໍ່ໃສ່ເຫື່ອແຮງ ກໍໜ້າຈະບໍ່ແລ້ວເນາະ ໜອງປາຢູ່ເທິງ. ຍັງຊິຖົມນີ້ກໍຍັງຫຼາຍຢູ່ ບໍ່ຮູ້ວ່າຈະໄປຕັກດິນຢູ່ໃສ ບ່ອນມັນເກື່ອນເລິກຫັ້ນນະພີ່ນ້ອງ ກໍຍາກຢູ່ເນາະ. ຈະນີ້ແຫຼະ ລົງມາເກືອກໍຈັບຍັກໆໃສ່ປາກເລີຍ ເກືອໝູ ສຸກຫຼາຍຂະໜາດ. ນີ້ເນາະ ໄຟຍັງບໍ່ປິດ ໄຟຍາມເຊົ້າ ຈະມາປິດໄຟ. ເກືອໝູ ໂອ້ຍ ສະພາບ ນອນຕື່ນມາແລ້ວວ່າເຈັບຂາເບື້ອງໜຶ່ງ ເປັນຫຍັງ? ເໝືອນເດີມ ເກືອໝູ ເອົາຮຳ ແລ້ວກະເອົາຫົວອາຫານໃສ່. ແຕ່ກີ້ເນາະ ກ່ອນຊິເກືອໝູໄດ້ນີ້ ຄືໄປຕັດອັນກົກກ້ວຍ ຕັດຫຍັງ ກົກກ້ວຍປ່າຫັ້ນນະ. ດຽວນີ້ກໍຫຼາຍຄົນລ້ຽງໝູຫັ້ນນະ ເຂົາເຈົ້າກໍໄປຕັດເນາະ ຕົວເອງກໍເລີຍບໍ່ໄດ້ໄປຕັດເນາະ ຊື້ຮຳມາເກືອ. ໝູສອງໂຕ ອັນໂຕຝັ່ງນີ້ກິນຫຼາຍ. ດຽວນີ້ແບ່ງເປັນສາມແລ້ວ ສາມຄອກ ແຕ່ໂຕໝູນ້ອຍຫັ້ນໃສ່ໜ້ອຍແມ່. ໝູນ້ອຍເຮົາໃສ່ຫົວອາຫານຢາກຫຼາຍໜ້ອຍໜຶ່ງ ເພາະວ່າອັນ ເຮົາຢາກໃຫ້ມັນໃຫຍ່ໄວເນາະ. ນີ້ ແຖວນີ້ກໍແມ່ນແຕ່ຂີ້ງົວ. ມື້ໜຶ່ງຊິໄດ້ເມືອເອົາເຫຼັກສ່ວນມາຕັກຂີ້ໝູເນາະ ຫຼາຍພໍລະ. ອັນນັ້ນ ໂອ້ ເປີດໃຫ້ມັນສະອາດກ່ອນ. ນ້ຳນີ້ດຳເປັນຈັ່ງຊີ້ແຫຼະພີ່ນ້ອງ ເດ້. ນີ້ນະ ນ້ຳທີ່ເຮົາໃສ່ທຸກວັນ ເປັນແບບນີ້ ໃຫ້ມັນອອກອັນດຳກ່ອນ. ເອົາ ບໍ່ແມ່ນນ້ຳໝົດຫວາ? ຈົບກັນເລີຍ ນ້ຳໝົດ. ປິດກ່ອນ. ອອກນ້ຳສະອາດແລ້ວ. ໃສ່ນ້ຳແລ້ວກໍຄົນ ຄົນ ຄົນ ມື້ແບບນີ້ແຫຼະ ເກືອໝູນະ. ອັນນີ້ນ້ຳຫຼາຍເກີນ. ນ້ຳຫຼາຍ ໃສ່ນ້ຳບຸກກະ. ໄປ. ນາໂທ ຄອກກໍຖືກມ້າງອີກແລ້ວອັນໜຶ່ງເນາະ ວ່າເຮົາໄປຂັງໝູນ້ອຍທາງນີ້ເນາະ ມັນມ້າງໂຕນັ້ນ. ຂຶ້ນດອຍ ກ່ອນຊິຮອດເລົ້າເປັດເນາະ. ປະແບບຊີ້ແຫຼະ ເພາະວ່າຍາມເປັດມາແລ້ວມັນຫຼາຍໂພດ. ໄປແລ້ວ. ນີ້ນະ ເປັດຍັງເຫຼືອສ່ຳນີ້ແຫຼະ ບໍ່ຮອດ 30 ແລ້ວ ເພາະວ່າເອົາເມືອຂ້າກິນດຽວແລ້ວ ບໍ່ມີຫຍັງກິນເນາະ. ນີ້ ນີ້ພາພີ່ນ້ອງມາເບິ່ງເປັດນ້ອຍຂອງເຮົາ ນ້ອງ ມາໄວ້ມາເບິ່ງເປັດນ້ອຍຂອງເຮົາ. ເປັດທີ່ເຮົາລ້ຽງເປັນອັນເປັດເທດຫັ້ນເນາະ ມີແຕ່ສາມໂຕແລ້ວ ດຽວນີ້ອອກລູກແລ້ວພີ່ນ້ອງເນາະ ຫຼັງຈາກໄຂ່ຫຼາຍເດືອນ. ນີ້ເພິ່ນອັດໃສ່ແກັດ ອຸ່ນດີຂະໜາດເດ້. ອັນນີ້ເຮົາບໍ່ໄດ້ຊື້ເລີຍເດີ ນີ້ ອັນນີ້ຈະເປັນລູກເປັດທີ່ແບບວ່າມັນຟັກເອງຢູ່ນີ້ເນາະ. ມັນກໍຈະເອົາອອກມາໃສ່ຕຸ່ມ ຫຼິ້ນນ້ຳຕອນເຊົ້າ. ໂອ້ຍ ໂອ້ ຫຼາຍແທ້. ໂອ້ ຮຽບຮ້ອຍ ມີໄກ່ໂຕໜຶ່ງໄປນຳເຂົາ. ເອົ້າ ນີ້ເນາະພີ່ນ້ອງ ຫຼັງຈາກທີ່ເຮົາເກືອເປັດເກືອໄກ່ແລ້ວເປັນທີ່ຮຽບຮ້ອຍເນາະ ຕອນນີ້ກໍຈະມາເບິ່ງງົວທີ່ແບບວ່າອີ່ພໍ່ເພິ່ນກຳລັງຈະຂາຍເນາະ ເພາະວ່າລ້ຽງກໍບໍ່ໄຫວແລ້ວ ຫຍ້າກໍບໍ່ມີ ແລ້ວກໍອີກຢ່າງກໍມີແນວຈຳເປັນຕ້ອງໃຊ້ຈ່າຍຫັ້ນແຫຼະເນາະ. ນີ້ ຍັງເຫຼືອເຟືອງເທົ່ານີ້ ເຮົາຈະເອົາໄປໃຫ້ງົວ. ຝົນຕົກມາກໍຊຶມປຽກໜ້ອຍໜຶ່ງເນາະ ປຽກກໍກິນເຍີະ ບໍ່ມີຫຍັງໃຫ້ກິນລະ. ນີ້ ນີ້ ງົວໂຕນີ້ແຫຼະ ທີ່ແບບວ່າມັນອອກຄອກຊ່ວງແລ້ວນີ້ເນາະ ບໍ່ແມ່ນວ່າຊ່ວງແລ້ວ ສອງສາມມື້ກ່ອນນີ້ ກໍຄືງົວໂຕນີ້ເຮົາຈະມັດປະໄວ້ຢູ່ຫັ້ນເນາະ ແລ້ວກໍເຮົາຈະໃຫ້ເຟືອງໃຫ້ນ້ຳປົກກະຕິ ແຕ່ວ່າໂຕນີ້ອີ່ພໍ່ວ່າປ່ອຍໜ້ອຍໜຶ່ງ ເພາະວ່າມັນຮ້ອງໝົດມື້ໝົດມື້ເນາະ ມັນນັນຄົນອື່ນເອົາ ມັນນັນຄົນອື່ນທີ່ຢູ່ບໍລິເວນນີ້ແຫຼະ ໝົດມື້ໝົດມື້ເນາະ ກໍເລີຍປ່ອຍໜ້ອຍໜຶ່ງຊີ້ເນາະ. ແລ້ວກະຕົກແລງມານຸ່ນກໍບໍ່ໄດ້ມັດ ຄິດວ່າອີ່ພໍ່ປ່ອຍປົກກະຕິຫັ້ນນະ. ຕື່ນເຊົ້າມາໄປຊອກງົວນີ້ເນາະ ມື້ປາຍພີ່ນ້ອງ ຈັກມັນໄປຢູ່ໃສກໍບໍ່ຮູ້ ຢູ່ໆ ແລ້ວກະຊອກແທ້ຊອກວ່າ ຢູ່ໆ ສຸດທ້າຍກໍກັບມາເອງ ມາຢູ່ແຖວອັນນີ້ ແຖວເທິງນີ້. ງົວໂຕນີ້ລະມັນຈະອອກຫົວດຸທີ່ສຸດເນາະ ຕອນເຮົາປະຢູ່ນາກໍເຮົາກໍຈົນບໍ່ລອດເນາະ ແລ້ວມັນກໍໄປກັດຢາງຄົນອື່ນ ອັນນີ້ທຳອະໄລທຳໄມຫັ້ນນະ ໂຕນີ້ແຫຼະ ເຮົາຈົນບໍ່ຮູ້ວ່າຊິເຮັດຈັ່ງໃດເນາະ. ແລ້ວກະອີ່ພໍ່ເອົາກັບມາກໍມີພໍ່ຄ້າທີ່ແບບວ່າຢາກໄດ້ງົວໄປລ້ຽງເນາະ ແຕ່ວ່າເພິ່ນຊິເອົາໃນລາຄາ 12 ລ້ານກີບເນາະ ປະມານ 20,000 ບາດນີ້ແຫຼະ 20,000 ບາດ. ແລ້ວກໍອີ່ພໍ່ບໍ່ຢາກຂາຍເທື່ອ ອີ່ພໍ່ຢາກຂາຍໃນໂຕທີ່ວ່າ 15 ລ້ານ 15 ລ້ານກໍປະມານ 23,000 24,000 ປະມານນີ້ເນາະ. ອີ່ພໍ່ຢາກໄດ້ລາຄານັ້ນ ເພາະວ່າຕອນມີຫຍ້ານີ້ມັນຊິໂຕໃຫຍ່ກວ່ານີ້ໄດ໋ ມັນຈະເບັງດີນະ ແລ້ວກໍເປັນໂຕເຖິກອີກເນາະ ໂຕຜູ້ຫັ້ນນະ. ແລ້ວກະອີ່ພໍ່ກໍຢາກຂາຍໃນລາຄານັ້ນ ແຕ່ວ່າຍັງບໍ່ມີຄົນຮັບຊື້ເນາະ ກໍບໍ່ຮູ້ວ່າເພິ່ນຊິໄດ້ຂາຍບໍ່ ວ່າສອງສາມມື້ນີ້ເພິ່ນວ່າເພິ່ນກໍຢາກໄດ້ເງິນໄປເຮັດນີ້ເຮັດນັ້ນແຫຼະ ບໍ່ມີແນວຈຳເປັນຕ້ອງໄດ້ໃຊ້ເນາະ. ຈັກເພິ່ນຊິຂາຍເອົາສອງໂຕນີ້ແຫຼະ ໂຕນີ້ຈັກຊິຂາຍເທົ່າໃດກໍບໍ່ຮູ້ ອີ່ພໍ່ກໍບໍ່ໄດ້ເວົ້າລາຄາ ແຕ່ວ່າຮູ້ສຶກວ່າມັນບໍ່ມີຫຍ້າມາ ມັນໂຕນ້ອຍລົງ ນ້ອຍລົງເນາະ ໂຕສັດລ້ຽງເຮົານີ້ນະ. ນີ້ ໃຫ້ກິນແຕ່ເຟືອງເນາະ ແຕ່ວ່າກິນເຟືອງມັນກໍບໍ່ເຖິງຂັ້ນວ່າຈ່ອຍ ແຕ່ວ່າມັນກໍບໍ່ຕຸ້ຍພີດີງາມຄືຕອນເຮົາລ້ຽງ ແຕ່ວ່າມີຫຍ້າອຸດົມສົມບູນເນາະພີ່ນ້ອງ. ດຽວນີ້ຄືຄິດວ່າຈະຈູງຂຶ້ນເມືອປະຢູ່ເທິງ ແຕ່ວ່າຢ້ານອັນອີ່ພໍ່ບໍ່ມາເນາະ ເພາະວ່າອີ່ພໍ່ວ່າມື້ນີ້ເພິ່ນຢ້ານເພິ່ນຊິມີວຽກ ແລ້ວມັນບໍ່ມີຄົນເຝົ້າຫັ້ນນະ ວ່ານຸ່ນກໍເຮັດວຽກຂອງນຸ່ນເດ້ເນາະພີ່ນ້ອງ. ແຕ່ວ່າຄລິບວິດີໂອນີ້ເນາະ ນຸ່ນກໍຊິໄດ້ປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຊົມຄລິບນຸ່ນຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ມື້ນີ້ກໍພາພີ່ນ້ອງມາເບິ່ງສວນກິດຈະວັດປະຈຳວັນຂອງເຮົາແຫຼະ. ບາຍບາຍ.